ນີ້ມັນຢູ່ປະເທດຂ້ອຍ. ເອົາກະແຈຄືນມາ. ຍິນບໍ່? ຢູ່ໆ ເຈົ້າໄປກັກລົດຂ້ອຍ ເຈົ້າບໍ່ແມ່ນຈະລາຈອນເດ້ນີ້. ດຽວຂໍຈົບເລື່ອງ. ເຈົ້າບໍ່ແມ່ນຈະລາຈອນ. ບໍ່ຕ້ອງເສຍເວລາ. ໂອ້ຍ ເຈົ້ານີ້ເປັນຄົນຕ່າງປະເທດເດີ. ບໍ່ໄດ້ກ່ຽວ. ຮະ? ບໍ່ໄດ້ກ່ຽວເລື່ອງຕ່າງປະເທດ. ເອົ້າ ເຈົ້າໄປຫັ້ນ ໄປຕາງໜ້າຈະລາຈອນທຳໄມ? ກົດໝາຍຢູ່ລາວຄືກັນສຳລັບທຸກຄົນ. ຄົນຕ່າງປະເທດຄືກັນ. ອັນນັ້ນມັນໃຫ້ຫັ້ນຈະລາຈອນມັນຕັດສິນໃຈ ບໍ່ແມ່ນເຈົ້າມີສິດຕັດສິນໃຈ. ເອົາມາກະແຈຂ້ອຍ. ບໍ່. ໂອ້ຍ ເຖົ້ານີ້ເກີດມາບໍ່ເຄີຍເຫັນເວີຍ ຝຣັ່ງມາຕາງໜ້າຈະລາຈອນເມືອງລາວນີ້. ຢູ່ໆ ຂ້ອຍຂັບລົດຢູ່ໆ ດີໆ ໄປຖອນກະແຈຂອງຂ້ອຍ ເຫັນລົດຂ້ອຍບໍ່ມີປ້າຍທະບຽນ. ຂ້ອຍກຳລັງຊື້ໃໝ່ໆ ເຂົ້າໃຈບໍ່? ຂ້ອຍບໍ່ມີເງິນຄືເຈົ້າໄປຫາທ່ຽວ. ຂ້ອຍລົມເຖື່ອງເລື່ອງໂທລະສັບ ເລື່ອງຂອງຂ້ອຍ ບໍ່ກ່ຽວກັບເຈົ້າ. ເຈົ້າບໍ່ໄດ້ສົນໃຈຄົນອື່ນ. ເຈົ້າລອງໄວ້ ເອົາກະແຈມາ ໄຂບໍ່ລົດຂ້ອຍ ເຈົ້າຕີກັນ ຄັນເຈົ້າຢາກຕີຫັ້ນ. ຮະ? ເຈົ້າໄຂບໍ່ລົດໃຫ້ຂ້ອຍແມ້. ເຈົ້າເວົ້າຫຍັງເມື່ອກີ້ນີ້? ເອົາມາກະແຈລົດຂ້ອຍ. ເວົ້າຫຍັງເມື່ອກີ້? ເອົາມາກະແຈລົດຂ້ອຍເອງ. ເອົາມາ. ເວລາເຈົ້າຂໍໂທດ. ເອົາມາ ຂ້ອຍຂໍໂທດເຈົ້າຢູ່ແລ້ວ ທຳອິດຫັ້ນ. ຂໍໂທດດີໆ ແບບນີ້. ຂ້ອຍບໍ່ຕ້ອງເຮັດນະ ຂ້ອຍບໍ່ເຄີຍຖວາຍໃຜ ເຂົ້າໃຈບໍ່? ເຮັດເນາະ. ບໍ່ເຄີຍຖວາຍໃຜ. ຖ້າເຈົ້າຕາຍຂ້ອຍຈັ່ງຖວາຍແນວນັ້ນ. ນີ້ຢູ່ປະເທດລາວ ຂໍໂທດເປັນແບບນີ້ບໍ່? ຮະ? ເປັນຫຍັງເຂົາບໍ່ເຮັດແບບນີ້? ຂ້ອຍບໍ່ຢາກຖວາຍເຈົ້າ. ເຈົ້າບໍ່ແມ່ນປະເພດຄົນໃຫ້ຂ້ອຍຖວາຍ. ຂ້ອຍອາຍຸຫຼາຍກວ່າເຈົ້າ ເຈົ້າຕ້ອງໃຫ້ກຽດຂ້ອຍ. ຮູ້ຢູ່ ແຕ່ວ່າເຈົ້າເປັນຄົນດີ ຂ້ອຍຈັ່ງຖວາຍແນວນັ້ນ. ເຈົ້າບໍ່ແມ່ນຄົນດີ. ຄັນເຈົ້າຄົນດີຂ້ອຍຖວາຍ ແຕ່ວ່າຕອນນີ້ເຈົ້າບໍ່ແມ່ນຄົນດີ. ບໍ່ດີແລ້ວກໍເປັນຄົນບ້າ. ບໍ່ດີແລ້ວ ເຈົ້າຫັ້ນຢູ່ໆ ໄປຖອນກະແຈລົດຂອງຂ້ອຍເອງ ບໍ່ແມ່ນເຈົ້າເປັນ ບໍ່ແມ່ນຈະລາຈອນ. ເຈົ້າເປັນຈະລາຈອນ ເປັນຕຳຫຼວດ ຂ້ອຍຊິຍອມຮັບ. ອັນນີ້ເຈົ້າເປັນປະຊາຊົນຄືກັນກັບຂ້ອຍນີ້ ໄປຖອນກະແຈລົດຂ້ອຍ ເປັນໄປໄດ້ບໍ່? ເອົາມາກະແຈມາ. ນີ້ ສົມມຸດວ່າເຈົ້າກຳລັງຂ້າເດັກນ້ອຍ ສົມມຸດວ່າເຈົ້າກຳລັງຂ້າເດັກນ້ອຍ. ເອົາກະແຈມາ ເອົາກະແຈຄືນມາ. ຂ້ອຍບໍ່ໄດ້ເປັນຕຳຫຼວດ ເຈົ້າຊິ ເອົາກະແຈຄືນມາໃຫ້ຂ້ອຍ. ໂອ້ຍ ຖ້າວ່າອັນນີ້ຈະເບິ່ງແນ່. ນີ້ໆໆ ອັນນີ້ເຂົາເອີ້ນນີ້ ຄົນນີ້ຫັ້ນ ເລື່ອງຂອງຕົວເອງ ກວນຍັງບໍ່ໝົດ ໄປຫາກວນຜູ້ອື່ນນີ້ ໄປຕາງໜ້າຈະລາຈອນເມືອງລາວເຮົານີ້ ຈະເບິ່ງນີ້. ເອົາມາ ຈະລາຈອນມາກະຢ່າ ຕຳຫຼວດມາກະຢ່າ ຈະເບິ່ງນີ້ ເພິ່ນໂດຍທຸກເດ້ນີ້ ເພິ່ນໂດຍທຸກຈະລາຈອນເຮົາເດ້ນີ້. ບໍ່ເກັ່ງກໍຊ່າງຂ້ອຍນະ ຂ້ອຍກຳລັງຂັບລົດດີໆຢູ່ ເຈົ້າໄປຖອນກະແຈຂ້ອຍໄປເຮັດຫຍັງ? ເຈົ້າຄິດວ່າຂ້ອຍເປັນຄົນບ້າເຫ ລອ? ກໍເລື່ອງຂອງເຈົ້າ. ຕ້ອງເບິ່ງຕົວເອງເນາະ. ເຈົ້າເປັນບ້າຫຼືບໍ່ບ້າ ຂ້ອຍຊິຮູ້ໄດ້ຈັ່ງໃດ? ເອົາມາກະແຈລົດໃຫ້ຂ້ອຍ ຂ້ອຍຊິໄປວຽກຂ້ອຍນີ້. ຂໍໂທດກ່ອນ ແຄ່ນັ້ນ. ເອົ້າ ຂ້ອຍຍັງວ່າຂໍໂທດເຈົ້າ ຂ້ອຍວ່າ. ຂໍແນວໃດ? ຂໍໂທດແບບນີ້. ຂ້ອຍເຮັດຜິດເຈົ້າຫວາ? ຂ້ອຍເຮັດຜິດກັບເຈົ້າຫວາ? ເຈົ້າຂໍໂທດແບບນັ້ນກັບຂ້ອຍ ແລ້ວກໍໄປໃຫ້ຄຸນເສຍ. ຂ້ອຍຍັງວ່າຢູ່ ຄົນທີ່ຫັ້ນດີ ຂ້ອຍຊິເຄົາລົບນັບຖື ແຕ່ວ່າເຈົ້າຢູ່ໆມາຫັ້ນ ດຶງກະແຈຂອງຂ້ອຍ ມອດລົດຂ້ອຍເອງນີ້ ຂ້ອຍບໍ່ຈັກຊິ. ຂ້ອຍພະຍາຍາມຈັບຄົນຂັບລົດບໍ່ດີແຄ່ນັ້ນ. ເອົ້າ ຂ້ອຍຄິດວ່າດີສຳລັບ ໂຕນັ້ນມັນບໍ່ດີດອກ. ຂ້ອຍຄິດວ່າດີ ຂ້ອຍເຫັນ ຖ້າວ່າເຈົ້າເປັນຈະລາຈອນ ຂ້ອຍຍອມຮັບ ອັນນີ້ເຈົ້າເປັນປະຊາຊົນ ເຈົ້າເປັນຄົນຕ່າງປະເທດ. ເຈົ້າບໍ່ໄດ້ສົນໃຈຄົນອື່ນ ເຈົ້າເຫັນແຕ່ຕົວເອງ. ບໍ່ແມ່ນບໍ່ສົນໃຈຄົນອື່ນ ຂ້ອຍນີ້ ບໍ່ດີ ບໍ່ດີແບບໃດ? ຂ້ອຍຂີ່ຂ້າງໆຖະໜົນຢູ່. ທາງໂທລະສັບ ເວົ້າທາງໂທລະສັບຜິດກົດໝາຍ. ເອົ້າ ຮູ້ຢູ່ ເປັນເລື່ອງຄວາມປອດໄພ ເລື່ອງຊີວິດຄົນອື່ນຢ່າງນີ້. ເອົາມາກະແຈຂ້ອຍນະ ບໍ່ແມ່ນຊີວິດຂອງ ຢ່າຊິເວົ້າຫຼາຍນະ. ເອົາລະ ເອົາມາກະແຈລະ ໄປໃຜໄປມັນນະ. ໂອ້ຍເນາະ ຂ້ອຍເກີດມາຊາດຂ້ອຍ 26 27 ປີ ບໍ່ເຄີຍເຫັນແບບນີ້ຈັກເທື່ອ. ຂ້ອຍກຳລັງຂີ່ລົດດີໆນະ ອ້າຍລົມໂທລະສັບໜ້ອຍໜຶ່ງກໍໄປດຶງກະແຈຂ້ອຍ ໄປດ່າຂ້ອຍເສີຍ. ເຈົ້າເປັນຄົນຫວຽດບໍ່? ກໍເລື່ອງຂອງຂ້ອຍ. ຄົນຫວຽດ. ເອົາມາ ເອົາມາກະແຈຂ້ອຍ. ນີ້ດົນກວ່າເຈົ້າ. ກໍຢ່າ ກໍຢ່າເຈົ້າ. 26 27 ປີ. 26 27 ຍັງຕ້ອງຂ້ອຍເກີດຢູ່ນີ້. ຂ້ອຍມາກ່ອນນັ້ນ. ກໍເລື່ອງເຈົ້າ ຂ້ອຍບໍ່ສົນ. ຫາກເຈົ້າເຮັດແນວນີ້ມັນບໍ່ຖືກນະ. ເຈົ້າບໍ່ຮູ້ຂ້ອຍເປັນໃຜ. ເຈົ້າເຮັດແນວນີ້ມັນບໍ່ຖືກນະ ຢູ່ໆເຈົ້າໄປຖອນລົດຂ້ອຍໄປ. ເອົາກະແຈມາໃຫ້ຂ້ອຍຕິ. ຂອບໃຈເນາະ. ຂອບໃຈແລ້ວເວີຍ. ໄປໃຜເດີ ໄປມັນເດີ. ວ່າແບບນັ້ນ. ຮະ? ຂ້ອຍຢາກຕີເຈົ້າໜັກໆເນາະ. ຫ້ວຍ ຢາກຕີກໍຕີຕິ. ບໍ່ ນີ້ ຜິດກົດໝາຍ. ນີ້ ຢາກຕີກໍຕີຕິ ໜ້ານີ້ຕ່ອຍແມ້. ຢາກ ແຕ່ຜິດກົດໝາຍ. ຄັນບໍ່ຜິດກົດໝາຍ ຂ້ອຍຍິງເຈົ້າແຕ່ເຫິງແລ້ວເດີ. ນີ້ເດີ ເຈົ້າຢາກຕີຂ້ອຍກໍຕີໃຫ້ເຈົ້າເບິ່ງເດີ. ຍິນຫວາ? ຮະ? ຢາກຕີຂ້ອຍກໍຕີໃຫ້ເຈົ້າເບິ່ງຫວາ? ຜິດກົດໝາຍ. ຜິດກົດໝາຍເຮັດອີຫຍັງ? ລົດຂ້ອຍກຳລັງຂີ່ ເຈົ້າຖອນກະແຈໄປເຮັດຫຍັງ? ເຈົ້າຫັ້ນໜີຊະ ເຈົ້າຫັ້ນ. ຂ້ອຍຕ່ອຍໃສ່ເຈົ້າໂລດ ຂ້ອຍບໍ່ຢ້ານເຈົ້າ. ຂ້ອຍໃຫ້ເຈົ້າ. ໄປ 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 ຂ້ອຍເຮັດເຈົ້າໂລດ ຂ້ອຍບໍ່ຢ້ານເຈົ້າດອກ. ຫຼັງເນາະ ຄືຊິເອົາໂທລະສັບໄປ. ເອົາແມ້. ເອົາແມ້. ເອີຍ ຕາບ້າ ເກີດມາບໍ່ເຄີຍເຫັນໄອ້ເຫ້ຍ.